ໃນຄ່ຳວັນທີ 15 ສິງຫາ 2026 ນີ້ ຢູ່ທີ່ສະຖາບັນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຜູ້ອຳນວຍການໃຫຍ່ ມຊ, ທ່ານຮອງສາດສະດາຈານປະລິນຍາເອກ ໄກສອນ ເພັງໂສພາ ຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍທ່ານ ຄຳຮຸ່ງ ຈັນທະວົງ ຫົວໜ້າສະຖາບັນຂົງຈື້ ຝ່າຍລາວ ແລະ ທ່ານ ເຟິງ ກວງຫົວ ຫົວໜ້າສະຖາບັນຂົງຈື້ຝ່າຍຈີນ. ພ້ອມນັ້ນກໍມີບັນດາຄູອາຈານ ແລະ ກໍນັກສອບເສັງເຂົ້າຮ່ວມ. ໃນນັ້ນ ທ່ານ ຄຳຮຸ່ງ ຈັນທະວົງ ກໍໄດ້ໃຫ້ຮູ້ວ່າ ສຳລັບການສອບເສັງໃນສົກສຶກສາ 2026-2027 ແມ່ນໄດ້ມີການກະກຽມ ແລະ ເຜີຍແຜ່ຂໍ້ມູນຂ່າວສານ ຕັ້ງແຕ່ເດືອນພຶດສະພາ ມິຖຸນາທີ່ຜ່ານມາ ທາງອອນລາຍ ແລະ ກໍໃນສົກສຶກສາ 2026-2027 ນີ້ ແມ່ນມີນັກສຶກສາລົງທະບຽນເຂົ້າສອບເສັງທັງໝົດແມ່ນ 681 ຄົນ, ໂດຍໄດ້ຈັດການສອບເສັງອອກເປັນ 25 ຫ້ອງ. ການສອບເສັງແມ່ນແບ່ງອອກເປັນສາມໝວດ ກໍຄື ໝວດທີ 1 ວິຊາພາສາລາວ ວັນນະຄະດີ, ພູມສາດ, ປະຫວັດສາດ ແລະ ວິຊາຄະນິດສາດ ເສັງພາກເຊົ້າ. ໝວດທີ 2 ວິຊາພາສາຈີນ ແລະ ພາສາອັງກິດ ເສັງພາກເຊົ້າ ແລະ ໝວດທີ 3 ແມ່ນພາກສອບເສັງການສຳພາດໂດຍກົງກັບຄູອາຈານຄົນຈີນ ເຊິ່ງຈັດຂຶ້ນໃນພາກບ່າຍ. ເຊິ່ງຫຼັງຈາກຜູ້ສອບເສັງທັງໝົດຈຳນວນ 681 ຄົນ, ທາງສະຖາບັນຈະໄດ້ມີການຄັດເລືອກເອົານັກສຶກສາທີ່ມີຄະແນນດີເດັ່ນ ແລະ ມີພື້ນຖານພາສາຈີນດີແທ້ ຈຳນວນ 105 ຄົນ ເພື່ອເຂົ້າຮຽນໃນຫຼັກສູດດັ່ງກ່າວ. ເຊິ່ງຫຼັກສູດປະລິນຍາຕີສາຂາຄູພາສາຈີນ ແມ່ນການຮ່ວມມືລະຫວ່າງ ມະຫາວິທະຍາໄລແຫ່ງຊາດ ແລະ ມະຫາວິທະຍາໄລຊົນເຜົ່າກວາງຊີ ສປ ຈີນ ຕາມລະບົບການຮຽນການສອນ 2+2 ປີ 1 ຫາປີ 2 ແມ່ນຮຽນຢູ່ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ. ປີ 3 ຫາປີ 4 ນັກສຶກສາທີ່ເສັງຜ່ານໃນລະດັບ HSK ໄດ້ 210 ຄະແນນຂຶ້ນໄປ ແລະ HSKK ພາກເວົ້າລະດັບກາງຂຶ້ນໄປ ຈະໄດ້ຮັບທຶນການສຶກສາ 100% ໄປຮຽນຕໍ່ຢູ່ທີ່ມະຫາວິທະຍາໄລຊົນເຜົ່າກວາງຊີ ສປ ຈີນ ແລະ ເມື່ອຈົບການສຶກສາຈະໄດ້ຮັບໃບປະກາດປະລິນຍາຕີສອງໃບ ຂອງທັງສອງມະຫາວິທະຍາໄລກັນເລີຍ. ແລະ ກໍສຳລັບຜົນການສອບເສັງແມ່ນຄາດວ່າຈະປະກາດຜົນໃນທ້າຍເດືອນສິງຫາ 2026 ນີ້. ສ່ວນກຳນົດການເປີດສົກຮຽນໃໝ່ແມ່ນວາງແຜນໄວ້ໃນທ້າຍເດືອນຂອງປີ 2026. ທັງນີ້ ຫຼັກສູດປະລິນຍາຕີສາຂາຄູພາສາຈີນ ຈະເລີ່ມດຳເນີນການສິດສອນມາຕັ້ງແຕ່ປີ 2021 ໂດຍໄດ້ຮັບການອະນຸມັດຈາກກະຊວງສຶກສາທິການ ແລະ ກິລາ, ເຊິ່ງປັດຈຸບັນໄດ້ສ້າງບຸກຄະລາກອນຈົບອອກໄປແລ້ວສອງຮຸ່ນ, ເຊິ່ງທາງສະຖາບັນຂົງຈື້ແມ່ນມີແຜນການຂະຫຍາຍຂໍເພີ່ມຜູ້ຊ່ຽວຊານ ເອົາໄວ້ຂະຫຍາຍເປັນຫົກຫ້ອງ, ຮັບນັກສຶກສາຈຳນວນ 210 ຄົນໃນປີໜ້ານຳຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທາງສະຖາບັນຂົງຈື້ ມຊ ໄດ້ຈັດການສອບເສັງຄັດເລືອກເອົານັກສຶກສາຊຸດໃໝ່ປະລິນຍາຕີສາຂາຄູພາສາຈີນ ປະຈຳສົກສຶກສາ 2026. ກອງປະຊຸມໃນຄັ້ງນີ້ໄດ້ຈັດຂຶ້ນໃນວັນທີ 14 ສິງຫາ 2026 ຢູ່ທີ່ຫ້ອງການບ້ານໜອງໜ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານສະຫາຍ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ, ມີທ່ານສະຫາຍພັນໂທ ທັດສະພົງ ວັນມະນີຈັນ ຫົວໜ້າກອງບັນຊາການ ປກສ ເມືອງ, ມີປະທານຄະນະກຳມະການປົກຄອງຕາແສງໜອງໜ້ຽວ, ເລຂາພັກບ້ານ ພ້ອມດ້ວຍສະມາຊິກແປດບ້ານພາຍໃນຕາແສງໜອງໜ້ຽວເຂົ້າຮ່ວມ. ແລະ ໃນນັ້ນ ທ່ານສະຫາຍ ອິນປອງ ທຸມມາ ກໍໄດ້ກ່າວມີຄຳເຫັນວ່າ ກົດລະບຽບພັກແມ່ນເປັນກົດໝາຍສູງສຸດ ແລະ ເປັນບ່ອນອີງພື້ນຖານໃນການຈັດຕັ້ງເຄື່ອນໄຫວຂອງພັກເຮົາ. ກົດລະບຽບພັກສະໄໝທີ 12 ທີ່ໄດ້ຮັບການຮັບຮອງເອົາໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຜ່ານມານັ້ນ ແມ່ນໄດ້ຮັບການປັບປຸງໃຫ້ສອດຄ່ອງກັບສະພາບການໃໝ່ ເພື່ອແນໃສ່ຍົກສູງຄວາມສາມາດນຳພາ, ຄວາມເປັນແບບຢ່າງນຳໜ້າ ແລະ ຄວາມສັກສິດໃນການຄຸ້ມຄອງພາຍໃນພັກ. ເຊິ່ງວ່າກອງປະຊຸມໃນຄັ້ງນີ້ມີຄວາມສຳຄັນເປັນຢ່າງຍິ່ງຕໍ່ການສ້າງຄວາມເປັນເອກະພາບທາງດ້ານທັດສະນະ, ແນວຄິດ ແລະ ການກະທຳຂອງທົ່ວອົງຄະນະພັກເມືອງສີໂຄດ, ເຊິ່ງໃນກອງປະຊຸມໄດ້ຮ່ວມກັນຮັບຟັງ ແລະ ຄົ້ນຄວ້າສອງເນື້ອໃນເອກະສານສຳຄັນ ຢ່າງເຊັ່ນ ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກ. ທ່ານສະຫາຍ ອິນປອງ ທຸມມາ ຍັງໄດ້ກ່າວຕື່ມອີກວ່າ, ສະນັ້ນ ເພື່ອເຮັດໃຫ້ກອງປະຊຸມບັນລຸຄາດໝາຍທີ່ວາງໄວ້ຢ່າງມີປະສິດທິຜົນສູງສຸດ, ຂໍຮຽກຮ້ອງມາຍັງບັນດາທ່ານສະຫາຍ ຈົ່ງພ້ອມກັນເອົາໃຈໃສ່, ຍົກສູງຄວາມຮັບຜິດຊອບການເມືອງ, ຕັ້ງໃຈຕິດຕາມ, ໃຫ້ການຮັບຟັງ ແລະ ຍາດແຍ່ງເວລາອັນມີຄ່ານີ້ ຄົ້ນຄວ້າເນື້ອໃນຈິດໃຈຂອງກົດລະບຽບພັກຢ່າງເລິກເຊິ່ງ, ກຳໃຫ້ໄດ້ເຖິງບັນດາຫຼັກການ, ມາດຕະຖານ, ຂໍ້ຫ້າມ ແລະ ຈຸດທີ່ໄດ້ຮັບການປັບປຸງໃໝ່ ເພື່ອນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງຢູ່ຮາກຖານໜ່ວຍພັກຂອງຕົນ. ຮ່ວມກັນເສີມຂະຫຍາຍປະຊາທິປະໄຕ, ພ້ອມກັນສົນທະນາ, ແລກປ່ຽນຄຳຄິດຄຳເຫັນຢ່າງມີຈຸດສຸມ ເພື່ອສ້າງຄວາມເຂົ້າໃຈໃຫ້ເປັນເອກະພາບຢ່າງທົ່ວເຖິງ. ແລະ ທັງໝົດນີ້ກໍຄືທາງເມືອງສີໂຄດຕະບອງ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວໃນສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ. ວັນທີ 14 ສິງຫາ 2026 ທີ່ຜ່ານມາ, ເຂົ້າຮ່ວມໂດຍທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ຄຳພອນ ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ ແລະ ທ່ານນາງ ຫຼີ ຊີເຈິນ ທີ່ປຶກສາດ້ານເສດຖະກິດ ສະຖານເອກອັກຄະລັດຖະທູດ ສປ ຈີນ ປະຈຳ ສປປ ລາວ ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ແລະ ໃນນັ້ນ ທ່ານ ທອງໃສ ໄຊຍະວົງຄຳດີ ກໍໄດ້ກ່າວວ່າ ໂຮງຮຽນ ມສ ສະຫວັນ ແມ່ນໄດ້ສ້າງຕັ້ງຂຶ້ນໃນປີ 1960 ເຊິ່ງມີປະຫວັດຍາວນານ, ແຕ່ປັດຈຸບັນສະພາບອາຄານແມ່ນໄດ້ຊຸດໂຊມລົງຫຼາຍ. ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນການຍົກລະດັບຄຸນນະພາບການສຶກສາ, ລັດຖະບານ ສປ ຈີນ ຈຶ່ງໄດ້ມອບທຶນຊ່ວຍເຫຼືອລ້າ ເພື່ອນຳມາຈັດຕັ້ງປະຕິບັດໜ້າວຽກຫຼັກກໍຄື ການທຸບມ້າງອາຄານເກົ່າ, ການກໍ່ສ້າງອາຄານໃໝ່, ການສະໜອງອຸປະກອນການຮຽນການສອນ ແລະ ການຝຶກອົບຮົມການນຳໃຊ້ອຸປະກອນໃຫ້ແກ່ຄູອາຈານ. ສຳລັບພາບລວມຂອງໂຄງການກໍ່ສ້າງໃໝ່ນີ້ ແມ່ນກວມເອົາເນື້ອທີ່ປະມານ 10,000 ຕາແມັດ, ມີເນື້ອທີ່ອາຄານທັງໝົດແມ່ນ 6,095 ຕາແມັດ, ເຊິ່ງປະກອບມີອາຄານສິດສອນ ແລະ ຫໍກິລາໃນຮົ່ມ, ອາຄານສຳນັກງານ, ປ້ອມຍາມ ແລະ ພື້ນຖານໂຄງລ່າງດ້ານນອກ, ເຊິ່ງລາຍລະອຽດແຕ່ລະພາກສ່ວນແມ່ນມີດັ່ງນີ້. ອາຄານສິດສອນປະກອບມີຫ້ອງຮຽນທົ່ວໄປ, ຫ້ອງທົດລອງຟີຊິກສາດ, ເຄມີສາດ ແລະ ຊີວະສາດ, ຫ້ອງຮຽນວິທະຍາສາດສັງຄົມ, ຫ້ອງຮຽນຮູບແບບທັນສະໄໝ, ຫ້ອງອ່ານໜັງສື, ຫ້ອງປະຖົມພະຍາບານ, ຫ້ອງຄອມພິວເຕີ, ຫ້ອງຄວບຄຸມໄຟ ແລະ ຫ້ອງສູບນ້ຳພາຍໃນ. ເຊິ່ງໃນນັ້ນເນາະ ກໍຍັງມີຫໍກິລາໃນຮົ່ມ ເປັນສະໜາມຝຶກຊ້ອມບານບ້ວງ ແລະ ບານສົ່ງ, ເຊິ່ງປະກອບມີເວທີ, ຫ້ອງຄວບຄຸມ, ຫ້ອງເກັບມ້ຽນອຸປະກອນ ແລະ ຖັງດັບເພີງ. ອາຄານສຳນັກງານປະກອບມີຫ້ອງອຳນວຍການ, ຜູ້ອຳນວຍການ, ຫ້ອງການ ແລະ ຫ້ອງປະຊຸມ. ເຊິ່ງວ່າໂຄງການນີ້ຈະໃຊ້ໄລຍະເວລາກໍ່ສ້າງທັງໝົດແມ່ນ 14 ເດືອນ, ໂດຍໄດ້ຮັບການກໍ່ສ້າງຂອງທາງກຸ່ມບໍລິສັດຮ່ວມມືດ້ານເສດຖະກິດເຕັກນິກສາກົນ ຈຽງຊູຈິນ ຈຳກັດ ເປັນຜູ້ຮັບເໝົາກໍ່ສ້າງ. ພ້ອມດຽວກັນນັ້ນ, ໃນຕອນທ້າຍຂອງພິທີ, ຄະນະປະທານພ້ອມດ້ວຍຄະນະນຳຂັ້ນຕ່າງໆ ແລະ ແຂກທີ່ຖືກເຊີນທຸກພາກສ່ວນ ກໍໄດ້ຮ່ວມກັນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ພ້ອມທັງຊ້ວນດິນເພື່ອວາງສີລາລຶກເປີດໂຄງການຍົກລະດັບ ແລະ ປັບປຸງກໍ່ສ້າງອາຄານຮຽນ ມສ ສະຫວັນ ຂຶ້ນຢ່າງເປັນທາງການ. ເຊິ່ງໃນນີ້ທາງລັດຖະບານ ສປ ຈີນ ກໍໄດ້ເຫັນເຖິງຄວາມສຳຄັນຂອງການສຶກສາ, ຈຶ່ງໄດ້ມອບເປັນທຶນຊ່ວຍເຫຼືອລ້າຈຳນວນ 60 ລ້ານກວ່າຢວນ ມອບໃຫ້ແກ່ໂຮງຮຽນ ມສ ສະຫວັນ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດນັ້ນເອງທ່ານຜູ້ຊົມ. ແລະ ພິທີດັ່ງກ່າວກໍຖືໄດ້ວ່າສຳເລັດລົງດ້ວຍຄວາມຈົບງາມ. ຖ້າຫາກວ່າມີຜົນສຳເລັດ ແລະ ໂຮງຮຽນເປີດຂຶ້ນຢ່າງເປັນທາງການໃນມື້ ສຳລັບພິທີດັ່ງກ່າວແມ່ນໄດ້ໄຂຂຶ້ນໃນວັນທີ 14 ສິງຫາ 2026 ທີ່ຜ່ານມາ ຢູ່ທີ່ອົງການປົກຄອງເມືອງນາຊາຍທອງ ນະຄອນຫຼວງວຽງຈັນ, ເປັນປະທານໂດຍທ່ານສະຫາຍ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ພ້ອມດ້ວຍສະມາຊິກສະພາ, ບັນດາຄະນະນຳເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີກໍໄດ້ມອບຮັບໜ້າທີ່ລະຫວ່າງທ່ານສະຫາຍ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 5 ເມືອງນາຊາຍທອງຜູ້ໃໝ່ ແລະ ທ່ານສະຫາຍ ພູວຽງ ເພັດເທບ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງທີ 5 ເມືອງນາຊາຍທອງຜູ້ເກົ່າ ແລະ ຜ່ານມະຕິຮັບຮອງເອົາການສະເໜີແຕ່ງຕັ້ງທ່ານສະຫາຍ ຄູນໄຊ ມະນີວົງ ກຳມະການພັກເມືອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງ, ທັງຄວບເປັນຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງທີ 5 ຂອງເມືອງນາຊາຍທອງ. ພ້ອມທັງໄດ້ປະກາດແຕ່ງຕັ້ງບຸກຄະລາກອນຊຸດໃໝ່ຊຸດທີ 5. ໃນພິທີກໍໄດ້ມອບມະຕິຕົກລົງໃຫ້ແກ່ຜູ້ທີ່ເຂົ້າຮັບອຸດໜູນບຳນານ ແລະ ຜູ້ທີ່ຖືກແຕ່ງຕັ້ງໃໝ່, ໃຫ້ກຽດມອບໂດຍທ່ານ ທະນົງໄຊ ຄຸດໄພທູນ, ພ້ອມທັງມີການມອບເປັນໃບຍ້ອງຍໍເພື່ອສະແດງຄວາມຂອບໃຈ ແລະ ຍ້ອງຍໍຜົນງານທີ່ຜ່ານມາ ແກ່ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ແລະ ກໍຄະນະຊຸດເກົ່ານຳຕື່ມອີກດ້ວຍ. ໃນໂອກາດດັ່ງກ່າວນີ້, ຜູ້ທີ່ເຂົ້າຮ່ວມຮັບຟັງກໍໄດ້ຮັບຟັງຄຳເຫັນໂອ້ລົມ ແລະ ທິດຊີ້ນຳຈາກທ່ານສະຫາຍ ທະນົງໄຊ ຄຸດໄພທູນ ເພື່ອເປັນເຂັມທິດເຍືອງທາງໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວຽກງານຕ່າງໆ ຮັບໃຊ້ປະຊາຊົນພາຍໃນເມືອງນາຊາຍທອງ ນະຄອນຫຼວງວຽງຈັນ ໃຫ້ມີປະສິດທິພາບສູງສຸດ. ແລະ ຕອນທ້າຍຂອງພິທີ, ຄະນະປະທານ ແລະ ຜູ້ແທນທີ່ເຂົ້າຮ່ວມ ກໍໄດ້ຮ່ວມກັນເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງນາຊາຍທອງຂຶ້ນຢ່າງເປັນທາງການ ຕາມພາບບັນຍາກາດທີ່ທ່ານຜູ້ຊົມໄດ້ຕິດຕາມນຳກັນໃນຂະນະ. ສຳລັບກອງປະຊຸມດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 14 ສິງຫາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີບັນດາຄະນະບໍລິຫານງານແນວລາວສ້າງຊາດນະຄອນຫຼວງວຽງຈັນ, ເມືອງ, ພະແນກການ, ອົງການທຽບເທົ່າຂັ້ນນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ, ທ່ານ ພົງສະຫວັນ ສິລິພັນ ກໍໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດໃນສະໄໝທີ 12 ຕິດພັນກັບກອງປະຊຸມຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນ. ເຊິ່ງທ່ານກໍໄດ້ຍົກໃຫ້ເຫັນເຖິງທິດທາງລວມ ແລະ ຄາດໝາຍສູ້ຊົນ, ແຜນວຽກງານຈຸດສຸມໃນໄລຍະ 5 ປີ ກໍຄືນັບແຕ່ປີ 2026 ຈົນເຖິງປີ 2030. ສະເພາະກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນຄັ້ງທີ 9 ແມ່ນໄດ້ໄຂຂຶ້ນ ແລະ ດຳເນີນໄປຢ່າງເປັນທາງການໃນວັນທີ 7 ເມສາ 2026. ກອງປະຊຸມໃຫຍ່ໃນຄັ້ງນີ້ໄດ້ດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດວຽກງານແນວລາວສ້າງຊາດ, ເພີ່ມທະວີຄວາມສາມັກຄີປອງດອງທົ່ວປວງຊົນ. ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ປະກອບສ່ວນສ້າງນະຄອນຫຼວງວຽງຈັນໃຫ້ເປັນເມືອງທີ່ໜ້າຢູ່, ຍືນຍົງ ແລະ ທັນສະໄໝ. ພ້ອມດຽວກັນນີ້, ທ່ານກໍຍັງໄດ້ຍົກໃຫ້ເຫັນເຖິງການຍົກສູງບົດບາດວຽກງານແນວລາວສ້າງຊາດ, ເຊິ່ງລວມມີບົດບາດຫົກດ້ານ, ຕາມມາດຕາທີ 8 ຂອງກົດໝາຍວ່າດ້ວຍແນວລາວສ້າງຊາດປີ 2018 ຢ່າງເຊັ່ນ ບົດບາດເປັນຄັນທຸງໃນການເຕົ້າໂຮມຄວາມສາມັກຄີປອງດອງປະຊາຊົນລາວບັນດາເຜົ່າ, ສ້າງຄວາມເຂັ້ມແຂງ ແລະ ປັບປຸງກຳລັງແຮງທົ່ວປວງຊົນ, ປຸກລະດົມປະຊາຊົນເຂົ້າຮ່ວມພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ເສີມຂະຫຍາຍສິດເປັນເຈົ້າຕົນເອງ ໃນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ ແລະ ຊັ້ນຄົນຕ່າງໆ, ໃກ້ຊິດຕິດແທດ, ເກັບກຳຄຳຄິດຄຳເຫັນ, ສຽງສະທ້ອນຄວາມມຸ່ງມາດປາດຖະໜາຂອງປະຊາຊົນ, ຕິດຕາມກວດກາການເຄື່ອນໄຫວຂອງອົງການອຳນາດລັດ ແລະ ພາຄີຂອງແນວລາວສ້າງຊາດ ໂດຍຜ່ານຄຳເຫັນຂອງປະຊາຊົນ ແລະ ບົດບາດເປັນໃຈກາງປະສານສົມທົບກັບພາຄີຂອງຕົນ. ແລະ ທັງໝົດນີ້ກໍຄືເປັນເນື້ອໃນຢູ່ໃນວຽກງານຂອງນະຄອນຫຼວງວຽງຈັນ ທີ່ກໍໄດ້ມີການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນ. ສຳລັບກອງປະຊຸມດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ສະໂມສອນກອງບັນຊາການເມືອງຄຳ ແຂວງຊຽງຂວາງ ໂດຍການເຂົ້າຮ່ວມຂອງທ່ານພັນໂທ ຄຳບານ ນະບົວໄຂ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງຄຳ ແຂວງຊຽງຂວາງ ແລະ ເປັນກຽດເຂົ້າຮ່ວມຂອງທ່ານ ວັນໄຊ ອິນປັນຍາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານພັນເອກ ວົງສອນ ຢາຈົງຕົວ ຮອງຫົວໜ້າການເມືອງກອງບັນຊາການທະຫານແຂວງຊຽງຂວາງ, ມີທັງຄະນະພັກຮາກຖານ, ນາຍ ແລະ ພົນທະຫານກອງບັນຊາການທະຫານເມືອງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ແລະ ໃນກອງປະຊຸມດັ່ງກ່າວ, ທ່ານພັນໂທ ສີສຸພັນ ສໍລະສິນ ຄະນະພັກຮາກຖານ, ຫົວໜ້າພະແນກບໍລິຫານກອງບັນຊາການທະຫານເມືອງ ກໍໄດ້ຜ່ານບົດສະຫຼຸບ 6 ເດືອນຕົ້ນປີ 2026 ເຊິ່ງໃນນັ້ນທ່ານໄດ້ໃຫ້ຮູ້ເຖິງສະພາບລວມຂອງກອງບັນຊາການທະຫານເມືອງ. ພ້ອມນັ້ນຍັງໄດ້ຍົກໃຫ້ເຫັນເຖິງຜົນງານໃນໄລຍະ 6 ເດືອນຜ່ານມາ, ເປັນຕົ້ນກໍແມ່ນ ການກໍ່ສ້າງຮາກຖານການເມືອງ, ການພັດທະນາຊົນນະບົດຮອບດ້ານ, ນຳເອົາແນວທາງແຜນນະໂຍບາຍຂອງພັກ ແລະ ລັດ, ມະຕິ, ຄຳສັ່ງຂອງຂັ້ນເທິງ, ສົມທົບກັບອຳນາດການປົກຄອງທ້ອງຖິ່ນ, ເຜີຍແຜ່ໃຫ້ກຳລັງກອງຫຼອນປະຊາຊົນບັນດາເຜົ່າຢ່າງເລິກເຊິ່ງ. ໄດ້ປ້ອງກັນເວນຍາມວັນສຳຄັນຕ່າງໆຂອງພັກ, ຂອງລັດ, ຂອງເຜົ່າ, ປ້ອງກັນແຂກ ແລະ ກອງປະຊຸມໃຫຍ່ຂັ້ນຕ່າງໆ ມີຫ້າຄັ້ງ. ຊີ້ນຳຊຸກຍູ້ກຳລັງປ້ອງກັນບັນດາບໍລິສັດທີ່ມາລົງທຶນຢູ່ທີ່ເມືອງຄຳ ຈຳນວນ 12 ສະຫາຍ, ອົບຮົມພາກລະບຽບກິລາໄດ້ 80 ສ່ວນຮ້ອຍ, ອົບຮົມວິຊາປ້ອງກັນຊາດໃຫ້ນັກຮຽນ ມ.7 ໃນທົ່ວເມືອງໄດ້ສີ່ສູນ, ປັບປຸງຄະນະກອງຮ້ອຍກອງຫຼອນໄດ້ໜຶ່ງກອງຮ້ອຍ, ອົບຮົມກອງຫຼອນຕາແສງບຸນຖິ່ນ ເຜິງຊາມ ສຳເລັດ, ປະກອບມີເປັນເຄື່ອງນຸ່ງໃຫ້ກອງຫຼອນໄດ້ເຖິງ 68 ຊຸດ. ລາຍງານຈຳນວນພົນໃຫ້ແກ່ທາງຂັ້ນເທິງຫົກຄັ້ງ, ຮັບບັດປະຈຳຕົວໃຫ້ນາຍ ແລະ ພົນທະຫານ 15 ບັດ, ຮັບການເລື່ອນຊັ້ນນາຍສິບໄດ້ສອງສະຫາຍ, ເລື່ອນຊັ້ນໜຶ່ງຂຶ້ນເປັນນາຍສິບໄດ້ໜຶ່ງສະຫາຍ, ຮັບນາຍສິບຂຶ້ນຍົກຍ້າຍມາເປັນ, ຂໍອະໄພ, ຮັບນາຍສິບທີ່ຍົກຍ້າຍມາແຕ່ກອງອື່ນໄດ້ໜຶ່ງສະຫາຍ, ປ່ຽນຖານະທະຫານພັນທະເປັນທະຫານອາຊີບໄດ້ສາມສະຫາຍ, ສະເໜີຂັ້ນເທິງເຮັດບັດປະຈຳຕົວ, ບັດຢັ້ງຢືນຊັ້ນນາຍສິບ 37 ບັດ. ພະແນກສື່ສານແຂວງກວດກາຕິດຕາມວຽກວິຊາສະເພາະໄດ້ໜຶ່ງຄັ້ງ, ເຊື່ອມຊຶມປາຖະກະຖາມູນເຊື້ອວັນປະຫວັດສາດຂອງຊາດ, ຂອງພັກ, ຂອງກອງທັບ, ນິຕິກຳຕ່າງໆຂອງຂັ້ນເທິງໄດ້ 10 ຄັ້ງ. ກວດກາປະຫວັດມະຫາຊົນກ້າວໜ້າ ຮຽນສະໜັບສະໜູນເຂົ້າພັກໄດ້ 12 ສະຫາຍ, ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນໄດ້ແປດສະຫາຍ, ຮັບຊັ້ນພັນໂທ, ພັນຕີ, ຮ້ອຍເອກ, ຮ້ອຍໂທ, ຮ້ອຍຕີ ໄດ້ 15 ສະຫາຍ, ຮັບພະນັກງານທີ່ຍົກຍ້າຍມາແຕ່ກອງອື່ນໄດ້ສອງສະຫາຍ, ສະເໜີຂັ້ນເທິງເຮັດໃບຢັ້ງຢືນຊັ້ນພະນັກງານໄດ້ 18 ສະຫາຍ, ຮັບເຮັດບັດຢັ້ງຢືນຊັ້ນພະນັກງານແປດບັດ, ປະກອບຄຳຮ້ອງພະນັກງານຂໍພັກການຮັບອຸດໜູນບຳນານເທື່ອດຽວໄດ້ສອງສະຫາຍ, ສົ່ງພະນັກງານໄປປະຈຳການຢູ່ກອງອື່ນໄດ້ສາມສະຫາຍ, ຮັບນາມມະຍົດຊາວໜຸ່ມສີ່ບຸກໄດ້ສອງໜ່ວຍ, ເຄື່ອນໄຫວປະຕິບັດໜ້າທີ່ລວມຂອງກົມກອງ, ດຳເນີນຊີວິດການເມືອງໜຶ່ງຄັ້ງ, ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີໄດ້ໜຶ່ງຄັ້ງ, ຮັບໃບຢັ້ງຢືນໜ່ວຍແມ່ຍິງສາມດີໜຶ່ງໃບ ແລະ ວຽກງານອື່ນໆກໍໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ພ້ອມນັ້ນກໍໄດ້ຕີລາຄາທັງດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ຜ່ານທິດທາງແຜນການໃນ 6 ເດືອນທ້າຍປີ 2026 ຕື່ມອີກດ້ວຍ. ເຊິ່ງພ້ອມດຽວກັນນີ້ ໃນກອງປະຊຸມກໍໄດ້ປະດັບຫຼຽນໄຊແຮງງານຊັ້ນສອງ, ຊັ້ນສາມ, ໃບຍ້ອງຍໍລັດຖະບານ, ໃບຢັ້ງຢືນປອດໃສເຂັ້ມແຂງໜັກແໜ້ນໃຫ້ແກ່ນາຍ ແລະ ພົນທະຫານທີ່ມີຜົນງານຄຸນງາມຄວາມດີ ແລະ ຫົກໜ່ວຍພັກ ໂດຍເປັນກຽດຂຶ້ນປະດັບຫຼຽນໄຊ ແລະ ມອບຂອງບັນດາຄະນະປະທານນັ້ນເອງ. ພ້ອມດຽວກັນນັ້ນ, ຢູ່ໃນຕອນທ້າຍຂອງກອງປະຊຸມ, ທ່ານພັນເອກ ວົງສອນ ຢາຈົງຕົວ ຮອງຫົວໜ້າການເມືອງກອງບັນຊາການທະຫານແຂວງຊຽງຂວາງ ພ້ອມກັບທ່ານ ວັນໄຊ ອິນປັນຍາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກງານເມືອງຄຳ ກໍໄດ້ຜັດປ່ຽນກັນຂຶ້ນໂອ້ລົມ, ມີຄຳຄິດຄຳເຫັນນຳຕື່ມອີກ ແລະ